ເອົາລະພີ່ນ້ອງ ໝົດມື້ມື້ນີ້ທີ່ເຮົາຕິດຕາມຂ່າວໆຂອງນ້ອງທິດາລາວເນາະ ທີ່ເພິ່ນກຳລັງຈະໄປຂຶ້ນຄອນເສີດຢູ່ທີ່ໝໍລຳເພັດສະອອນ ໝໍລຳຄອມໂບເນາະ ເຊິ່ງຈັດຂຶ້ນໂດຍແມ່ພອນ ອະພິລະດີເນາະ ເຊິ່ງເປັນຜູ້ບໍລິຫານໃຫຍ່ຂອງວົງດົນຕີເພັດລຳເພີນເນາະ ແລະກະໝໍລຳເພັດສະອອນ. ຄືກັບຄລິບພໍ່ສອນທີ່ເລົ່າສູ່ພີ່ສູ່ນ້ອງເຮົາຟັງກ່ອນໜ້ານັ້ນເນາະ ໃນຄ່ຳຄືນຂອງມື້ແລງນີ້ເນາະ ພີ່ນ້ອງເນາະ ກ່ອນຈະຂຶ້ນໂຊຕົວຈິງວ່າຊັ້ນຊະ ສູ່ພີ່ສູ່ນ້ອງເຮົາໄດ້ເບິ່ງໄດ້ຊົມກັນ ເພິ່ນກໍມີການຊາວເຊັກຢູ່ເທິງເວທີຕົວະພີ່ນ້ອງເນາະ ເພື່ອໃຫ້ກັບຄຸ້ນເຄີຍກັບອາຈານນັກດົນຕີເນາະ ແລະກໍເອົາສະກິບຕ່າງໆ ບໍ່ວ່າຈະເປັນເພງເປັນລຳ ມາມອບໃຫ້ອາຈານນັກດົນຕີເນາະ ໄດ້ຈັດສັນໃຫ້ ແລະກະມີການຝຶກຊ້ອມກັນເກີດຂຶ້ນເນາະ ຢູ່ທາງເທິງເວທີ ເພາະວ່າຫຼັງຈາກທີ່ນ້ອງໄດ້ຊ້ອມຢູ່ ບໍ່ວ່າຈະເປັນຢູ່ທົ່ງໄຮ່ໄປນາ ໄປນຳຮົ້ວນຳສວນ ບໍ່ວ່າຈະເຮັດກິດຈະກຳມີຫຍັງຕ່າງໆ ນ້ອງກະຮ້ອງກະລຳໄປຕາມທີ່ນ້ອງ ວ່າແຕ່ສະພາບແວດລ້ອມໄປໝ່ອງໃດ ນ້ອງກະໄປໝ່ອງນັ້ນ ກະຖືວ່າໄດ້ຊ້ອມກັນແບບເປັນທຳມະຊາດ ທຳມະຊາດກ່ອນໜ້ານັ້ນມາເນາະ ແລ້ວບັດນີ້ນີ້ໄດ້ມາຊ້ອມໃສ່ດົນຕີຈິງ ນັ້ນກໍຄືທຸກຊິ້ນດົນຕີກໍຖືວ່າເປັນດົນຕີຈິງເລີຍລະ ໄດ້ມາຝຶກຊ້ອມກັນຢູ່ໜ້າເວທີ ກໍຖືວ່າສາມສີ່ກອນລຳທີ່ເພິ່ນຊາວເຊັກໄປ ກໍຖືວ່າບໍ່ແມ່ນທຳມະດາ. ທາງໜ້າຮ້ານກໍເຫັນຍ້ອນກັນຢູ່ໄດ໋ເມື່ອກີ້ນີ້ ເຫັນຍ້ອນກັນຍຶກໆໆຢູ່ ມາເບິ່ງແຟນຄລັບ FC ມາເບິ່ງພໍ່ໆແມ່ໆ ມາຖ້າເບິ່ງນ້ອງທິດາລາວກໍບໍ່ແມ່ນທຳມະດາ ຫຼາຍອີ່ຫຼີເນາະ. ຖືວ່າມື້ນີ້ຖືວ່າເຕັມທາງໜ້າເວທີເລີຍລະພີ່ນ້ອງ ຖືວ່າອາຍະເລີຍລະເນາະ. ທາງດ້ານພິທີກອນ ຫຼືວ່າໂຄສົກເນາະ ຂອງວົງໝໍລຳເພັດສະອອນເນາະ ເພິ່ນກໍໄດ້ອອກມາກະຊິບຂ້າງຫູນ້ອງທິດາລາວວ່າ ອີ່ຫຼ້າບໍ່ແມ່ນລືມເພງເບິດລະບໍ່ ວ່າຊັ້ນເນາະ. ນ້ອງເອງກໍຕອບໄປດ້ວຍຄວາມໝັ້ນໃຈວ່າບໍ່ໄດ້ລືມເນາະ ເພາະວ່າຊ້ອມທຸກມື້ຫັ້ນນະ ເພາະວ່າຊ້ອມທຸກມື້ ກ່ອນຊິມາຂຶ້ນເວທີມື້ນີ້ແຮ່ງຊ້ອມໜັກກວ່າເກົ່າລະ ວ່າຊັ້ນ. ທາງດ້ານນ້ອງທິດາລາວເພິ່ນໄດ້ຕອບໄປເນາະ. ນ້ອງທິດາລາວ ສີວິໄລ ນະຄັບ ແນະນຳຕົວເວົ້າຈາກັບພີ່ກັບນ້ອງຈັກໜ່ອຍ. ສະຫວັດດີຄ່ະ ນ້ອງທິດາລາວ ສີວິໄລຄ່ະ ອາຍຸ 12 ປີ ມາຈາກຄ້າຍຄູສີວິໄລຄ່ະ. ເຂົ້າໄປກາງເລີຍ. ສະຫວັດດີພີ່ນ້ອງຢ່າງເປັນທາງການເດີຄ່ະ. ເຈົ້າຂອງຜົນງານເພງຫອບຮັກຂ້າມໂຂງ ຫອບຝັນ ຫອບຝັນຂ້າມໂຂງນັ້ນ ລອງສະຖິເບິ່ງວ່າຊິຈຳເພງເຈົ້າຂອງໄດ້ບໍ່ ຊື່ໆ ຈຳໄດ້ເນາະ. ດຽວນ້ອງທິດາລາວນະຄັບ ຈະມອບຄວາມສຸກໃຫ້ພີ່ນ້ອງມື້ນີ້ນະຄັບ. ແລ້ວກໍທາງດ້ານຄຸນລຸງສະໝຸດປາການເນາະ ກໍໄດ້ມອບພວງມາໄລມາຄ້ອງຄໍໃຫ້ນ້ອງທິດາລາວ ເປັນເງິນຈຳນວນ 5,000 ບາດ ກ່ອນຈະຂຶ້ນສະແດງໂຊໃນມື້ນີ້ ໃນຄ່ຳຄືນຂອງມື້ນີ້ເນາະ. ແລ້ວກະແມ່ຈ້ອຍຢູ່ທາງ USA ເນາະ ກໍໄດ້ມອບຊຸດນັກຮ້ອງໃຫ້ກັບນ້ອງທິດາລາວມາອີກສາມຊຸດພີ່ນ້ອງ. ກໍຖືວ່າແມ່ຈ້ອຍນີ້ເປັນສະປອນເຊີຫຼັກໆ ທີ່ສະໜັບສະໜູນນ້ອງທິດາລາວມາຕັ້ງແຕ່ຕົ້ນເລີຍລະພີ່ນ້ອງ ທີ່ເພິ່ນໄດ້ມີຄວາມເມດຕາເອັນດູເດັກນ້ອຍຜູ້ນີ້ເນາະ ກໍຄືນ້ອງທິດາລາວເນາະ ກໍຖືວ່າເພິ່ນໄດ້ມອບຊຸດມາໃຫ້ອີກສາມຊຸດ ແລ້ວກະພໍ່ສຸນທອນມອບອີກໜຶ່ງຊຸດເນາະ ມາໃຫ້ນ້ອງທິດາລາວ ແລ້ວກະລຸງຄຳຜາຍ USA ພໍ່ລຸງຄຳຜາຍເພິ່ນກໍມອບມາໃຫ້ອີກສອງຊຸດ ນັ້ນກໍຄືເປັນຊຸດຊິຂຶ້ນງານຄອນເສີດເນາະ ກໍຄືວ່າທາງແມ່ຈ້ອຍ ແລ້ວກະທາງພໍ່ສຸນທອນ ແລ້ວກະທາງລຸງຄຳຜາຍ ເພິ່ນໄດ້ມອບເປັນຊຸດໝໍລຳ ເຊິ່ງວ່າສັ່ງຕັດພິເສດເລີຍເດ້ເນາະ ແລ້ວກະສົ່ງຕົງມາຈາກທາງ USA ອີກພີ່ນ້ອງ. ຖືວ່າພີ່ນ້ອງວ່າທຳມະດາບໍ່ໄດ້ ມັນບໍ່ແມ່ນທຳມະດາເດ້ນີ້. ຕອນນີ້ນີ້ກໍຖືວ່າເພິ່ນກຳລັງທະຍອຍເຂົ້າງານໄປເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ທາງດ້ານອາຈານພູສີວິໄລ ຫຼືວ່າພໍ່ພູສີວິໄລ ເຊິ່ງເປັນຫົວໜ້າທີມບ້ານສີວິໄລນີ້ລະ ເພິ່ນກໍກຳລັງກະກຽມເນາະ ເພື່ອໃຫ້ລູກໆເຕົ້າໆເພິ່ນໄດ້ຂຶ້ນໂຊຢ່າງເຕັມທີ່ແລ້ວລະ ມື້ນີ້ເຕັມຮູບແບບເລີຍ ເພື່ອໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມກັນເນາະ ແລ້ວກໍເປັນປາກົດການຄັ້ງໃໝ່ ແລ້ວກໍເປັນຄັ້ງແລກເນາະ ທີ່ໝໍລຳໄປເຈີກັບລຳວົງຍ້ອນຍຸກ ຮ່ວມສະໄໝເນາະພີ່ນ້ອງເນາະ. ນັ້ນກໍຄືເປັນສີສັນຂອງງານໃນມື້ນີ້ ໃນຄ່ຳຄືນຂອງມື້ນີ້ເນາະ. ນັ້ນກໍຄືເປັນຂ່າວສູ່ພີ່ສູ່ນ້ອງເຮົາຟັງເນາະ. ກໍຖືວ່າຕອນນີ້ນີ້ເພິ່ນກຳລັງຊາວເຊັກຢູ່ ກໍຖືວ່າທາງນ້ອງປາດຖະໜາ ແລະກໍນ້ອງໄອເນາະ ກຳລັງຂຶ້ນໂຊສະເຕັບເຕັມທີ່ເລີຍຕອນນີ້ນີ້. ທາງດ້ານແມ່ຈຽບ ສີວິໄລ ກໍໄດ້ໄປໃຫ້ກຳລັງໃຈນ້ອງທິດາລາວເນາະ ແລະກໍທາງດ້ານແຟນຄລັບ FC ເນາະ ເພິ່ນກໍໄດ້ຄອມເມັນມາຂອບອົກຂອບໃຈເນາະ ບ້ານສີວິໄລ ແລະກະມາຂອບອົກຂອບໃຈທາງຄຸນລຸງສະໝຸດປາການເນາະ ທີ່ໄດ້ມອບລາງວັນ ຖືວ່າໄດ້ມອບພວງມາໄລນ້ຳໃຈໃຫ້ກັບນ້ອງທິດາລາວໃນຄ່ຳຄືນຂອງມື້ນີ້ເນາະ ພີ່ນ້ອງເນາະ. ກໍຖືວ່າໄປທຸກໆງານເລີຍ ຈະເຫັນສະປອນເຊີກໍຄືຄຸນລຸງທາງສະໝຸດປາການເນາະ ທີ່ເພິ່ນເປັນສະປອນເຊີ ເປັນຜູ້ທີ່ມອບພວງມາໄລໄປຂອງຄໍໃຫ້ນ້ອງທິດາລາວ ບໍ່ວ່າຈະເປັນທາງໄປຂຶ້ນເວທີທາງຢູ່ໄທແດ່ ທາງຢູ່ລາວແດ່ເນາະ ໂດຍສະເພາະກະຜ່ານມາຢູ່ທີ່ມິວສິກ ແມ່ນຫຍັງເກາະ ມິວສິກຄາໂວເນາະ ຢູ່ທີ່ສະຫວັນນະເຂດເນາະ ກໍຄືບ້ານເກີດນ້ອງນັ້ນລະພີ່ນ້ອງ ເພິ່ນໄດ້ມອບພວງມາໄລໄປຂອງຄໍໃຫ້ນ້ອງທິດາລາວ. ກໍຖືວ່ານັບມື້ນັບວັນ ກໍຖືວ່າແຟນຄລັບ ກໍຖືວ່າແຕ່ລະມື້ແຕ່ລະເວັນເນາະ ກໍຖືວ່າແຟນຄລັບ FC ບໍ່ວ່າຈະເປັນທາງຢູ່ທາງອອນລາຍ ແລະກໍຢູ່ທາງບ້ານເນາະ ກໍຖືວ່າໃຫ້ຄວາມສົນໃຈກ່ຽວກັບເດັກນ້ອຍຜູ້ນີ້ເນາະ. ບໍ່ແມ່ນວ່ານ້ອງຊິໄດ້ແບບຄວາມເອັນດູສົງສານເດ້ພີ່ນ້ອງ ນັ້ນກໍຄືນ້ອງໄດ້ຄວາມສາມາດມາແລກເອົາພີ່ນ້ອງ ກໍຄືການຮ້ອງລຳທຳເພງນີ້ລະ. ສັງເກດເບິ່ງແຕ່ລະຄລິບ ແຕ່ລະຄລິບທີ່ພໍ່ສອນໄດ້ຕິດຕາມເບິ່ງແຕ່ລະມື້ແຕ່ລະເວັນເນາະ ຈະເຫັນນ້ອງທິດາລາວໄປເຮັດກິດຈະກຳນັ້ນໆນີ້ໆແດ່ເນາະ ແລະບາງອັນເນາະ ພໍ່ພູກະແຊັດລົງກຸ່ມ ໃນກຸ່ມລາຍຂອງບ້ານສີວິໄລເລີຍລະພີ່ນ້ອງ ເພາະວ່າອັນນີ້ຈະເປັນກຸ່ມສະເພາະບ້ານສີວິໄລໂດຍສະເພາະເລີຍເນາະ ອາດຈະມີທັງກຸ່ມເຟສບຸກແດ່ ແລະກຸ່ມລາຍແດ່ເນາະ ເພື່ອວ່າເປັນອີກຊ່ອງທາງໜຶ່ງທີ່ເປັນແຮງຜັກດັນໃຫ້ນ້ອງໄດ້ມີເວທີ ໄດ້ຢືນ ໄດ້ມີເວທີທຳການສະແດງສູ່ພີ່ສູ່ນ້ອງເຮົາເບິ່ງເນາະ ກໍຄືໃນຄ່ຳຄືນຂອງມື້ນີ້ນີ້ລະເນາະ ກ່ອນຈະໄປລົງສະໜາມຈິງ ກ່ອນຈະໄປສະແດງຈິງເນາະ ກໍມີການໄດ້ຝຶກຊ້ອມກັນ ກໍຫຼາຍໆບົດເພງເນາະ. ໂອ້ຍ ຕື່ນເຕັ້ນແທນພີ່ນ້ອງເດ້ເນາະ ຊິໄດ້ເຫັນໜ້າເວທີແບບອະລັງການງານສ້າງອີ່ຫຼີເນາະພີ່ນ້ອງເນາະ. ໄປເຫັນເບື້ອງຫຼັງທີ່ທາງພໍ່ພູເພິ່ນໂພສລົງຢູ່ເນາະ ກໍຖືວ່າເວທີໃຫຍ່ ອະລັງການອີ່ຫຼີ. ນີ້ກໍຄືເປັນຂ່າວເປັນຄາວທີ່ພໍ່ສອນໄດ້ນຳມາເລົ່າມາເວົ້າສູ່ພີ່ສູ່ນ້ອງເຮົາຟັງໃນຄລິບນີ້ເນາະ. ສຳລັບຄລິບນີ້ ພໍ່ສອນເອງກໍຊິຂໍລາໄປກ່ອນ ພົບພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ສະບາຍດີ.